ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 34 ສິດອຳນາດຂອງຄະນະສານແພ່ງໃນການພິຈາລະນາການຮ້ອງຂໍ. ຄະນະສານແພ່ງມີສິດອຳນາດພິຈາລະນາຕັດສິນກ່ຽວກັບ ໜຶ່ງ ການຮ້ອງຂໍໃຫ້ສານພິຈາລະນາແຕ່ງຕັ້ງຜູ້ຄຸ້ມຄອງຊັບ ຫຼື ມູນມໍລະດົກ. ສອງ ການຮ້ອງຂໍໃຫ້ສານພິຈາລະນາຕັດສິນຢັ້ງຢືນໃບຕາດິນເສຍຫາຍ. ສາມ ການຮ້ອງຂໍໃຫ້ຮິບຊັບ ເຊັ່ນ ຊັບສິ່ງຂອງທີ່ບໍ່ມີເຈົ້າຂອງ, ການເກັບຊັບສິ່ງຂອງຂອງຕົນທີ່ຕົກເຮ່ຍ, ການພົບພໍ້ວັດຖຸທີ່ມີຄ່າ ຫຼື ວັດຖຸບູຮານ. ສີ່ ການຮ້ອງຂໍໃຫ້ສານພິຈາລະນາຮັບຮູ້ຄຳຕັດສິນຂອງສານ ຫຼື ຂອງຄະນະກຳມະການຕັດສິນຕ່າງປະເທດກ່ຽວກັບຄະດີແພ່ງ. ຫ້າ ການຮ້ອງຂໍອອກຄຳຊີ້ຂາດເພື່ອພິຈາລະນາສັນຍາກູ້ຢືມ ແລະ ສັນຍາຊື້ຂາຍທີ່ໄດ້ຮັບການຢັ້ງຢືນທະບຽນສານຢ່າງຖືກຕ້ອງ. ຫົກ ການຮ້ອງຂໍອື່ນກ່ຽວກັບຄະດີແພ່ງ. ສຳລັບການອອກຄຳຊີ້ຂາດກ່ຽວກັບສັນຍາກູ້ຢືມ ແລະ ສັນຍາເຊົ່າຊື້ທີ່ໄດ້ຮັບການຢັ້ງຢືນທະບຽນສານຢ່າງຖືກຕ້ອງນັ້ນ ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.